ບາຍດີ ສະບາຍດີ. ມື້ນີ້ກະເຄື່ອງເຂົ້າອີກພີ່ນ້ອງ ຄືທາງເຮົາໄດ້ສັ່ງເຫຼັກມາເນາະ ກັບແຜນເມທັນຊີດ. ແຜນຂອງເຮົາກະຄືຈະຕໍ່ເຕີມບ່ອນຈອດລົດເນາະ. ໃນສ່ວນທີ່ເຮົາຈະຕໍ່ເຕີມຈະແມ່ນສ່ວນນີ້ເນາະ ກະຄືທຳຕໍ່ຈາກສ່ວນເດີມທີ່ເພິ່ນເຮັດໄວ້ ຕໍ່ອອກມາອີກເນາະ ອີກປະມານ 3 ແມັດເນາະ. ຄືເພິ່ນເຮັດແຕ່ກ່ອນ ຄວາມກວ້າງຈະແຄບໂພດເນາະ ເຊິ່ງຈອດລົດບໍ່ຫວິດເນາະ ກະຈະໄດ້ຕໍ່ອອກມາອີກປະມານ 3 ແມັດ ເພື່ອກາງລົມກາງຝົນນຳ ເວລາຝົນຕົກເນາະ. ພື້ນທີ່ກໍຈະປະມານນີ້ ແລະ ນີ້ກໍຄືເຫຼັກທີ່ເຮົາສັ່ງມາເນາະ ຈະເປັນເຫຼັກຂາວ ເຫຼັກກ່ອງຂາວສຸກກາບັນໄນ. ຈະມີເຫຼັກ 40x80 ແລະກະເຫຼັກ 25x50. ທາງດ້ານນັ້ນກໍຈະເປັນແຜ່ນເມທັນຊີດທີ່ເຮົາສັ່ງມາເນາະ ຖືວ່າຫຼາຍສົມຄວນ. ການຕໍ່ເຕີມສ້າງບ້ານຊ່ວງເຄື່ອງຂອງແພງພີ່ນ້ອງເອີຍ ລວມຄ່າຂອງທັງເຫຼັກໃຫຍ່ເຫຼັກນ້ອຍ ແລະກະແຜ່ນເມທັນຊີດຕົກຢູ່ 20,000 ກວ່າ 21,500 ກວ່າບາດ. ເຄື່ອງແມ່ນເພິ່ນມາສົ່ງມື້ເຊົ້ານີ້ເນາະ ເຮົາກໍຈະໄດ້ຕໍ່ເຕີມໃນສ່ວນນີ້ ເພື່ອຈອດລົດສະດວກວ່າຊັ້ນຊະ ແລ້ວກະການທຳການຂັດໂຕະໜ່ວຍນີ້ ເພື່ອເປັນບ່ອນນັ່ງຫຼິ້ນ. ສຳລັບເພື່ອນໆ ພີ່ໆ ນ້ອງໆ ເນາະ ຄິດຊິສ້າງບ້ານດ້ວຍຕົນເອງ ຫຼືວ່າຢາກສ້າງໂຮງລົດເທີບກັນສາດເນາະ ກໍສາມາດຕິດຕາມຄລິບນີ້ໄດ້ ຄືເຮົາຈະເຮັດເປັນ EP ໄວ້ຕັ້ງແຕ່ຕົ້ນຈົນຈົບເນາະ ກໍຄືຕໍ່ເຕີມໂຮງຈອດລົດກັນສາດຕົວນີ້ເນາະ. ຄືພີ່ນ້ອງເບິ່ງຈົບກໍສາມາດເຮັດຕາມ ທຳເປັນ ສາມາດສ້າງເອງໄດ້ ໂດຍທີ່ບໍ່ຕ້ອງຈ້າງຊ່າງ ຂໍແຕ່ມີເຄື່ອງມືເລັກໆ ນ້ອຍໆ ກໍສາມາດທຳເອງໄດ້ເນາະ.